ໝາຍຄວາມວ່າຄັນໂຈນຢາກມາກໍໃຫ້ມາໂລດບໍ່? ຍອມເລີຍບໍ່? ຍອມແລ້ວ. ເອີ ຍອມກັບຜົວແລ້ວ ຜົວເຮັດ ຜົວໄປດົນໄປໂພດເນາະ. ເອີ ໃຫ້ໂຈນມາທຳລາຍໂລດບໍ່? ໂອ້ຍ ບຸນເອື້ອຍລອຍເພິ່ນຈົນວ່າໂຈນຊິມາກໍມາໂລດ ຍອມນຳຜົວແລ້ວ ໄປດົນໄປໂດ ໄປໂພດໄປໂພ. ຫຍຸ້ງສະໝອງ ຫຍຸ້ງສະໝອງ. ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ FC ເບິດສູ່ຄູ່ສູ່ຄົນ. ມື້ນີ້ມາພໍ້ກັບເອື້ອຍລອຍ ບຸນເພັງບຸນມີ. ຕອນນີ້ກຳລັງຮັບປະທານສົ້ມຢູ່ເນາະ. ປາດໂທ້ ລົມກະແຮງພໍ່ແມ່ພີ່ນ້ອງລຸງປ້າ ລົມແຮງຈົນສຽງເວົ້ານີ້ ບ່າວນົງຈົນໄດ້ຍິນຮອດສຽງລົມ. ໃຫ້ເພິ່ນກິນອີ່ມກ່ອນ ເພິ່ນຈັ່ງໃຫ້ເພິ່ນສະຫວັດດີ. ສົ້ມແຂ້ວເດ້ ສົ້ມແຂ້ວ. ມື້ນີ້ເພິ່ນຢູ່ກັນສາມແມ່ລູກ ພໍ່ແມ່ພີ່ນ້ອງເອີຍ. ອ້າຍເກິ່ງກໍໄປວຽກໄປງານ ໄປການໄປທຸລະ ໄປກາງຄ່ຳກາງຄືນຈົນບໍ່ມາ. ໄປແລ້ວກັບມາສະພາບເດີມເກືອບບໍ່ໄດ້. ເພິ່ນໄປງານ ພໍ່ແມ່ພີ່ນ້ອງ. ບຸນມີ ບຸນມີ ມານີ້ ມານີ້. ເອົາໂກຍ ໃຫ້ມັນໂຈນມາໂລດ ຢາກມາ. ຮະ? ໃຫ້ມັນມາ ໃຫ້ເກິ່ງນະ ໂຈນ ກໍວ່າໂຈນ. ໂອ້ ໝາຍຄວາມວ່າຄັນໂຈນຢາກມາກໍໃຫ້ມາໂລດບໍ່? ຍອມເລີຍບໍ່? ຍອມແລ້ວ. ເອີ ຍອມກັບຜົວແລ້ວ ຜົວເຮັດ ຜົວໄປດົນໄປໂພດເນາະ. ເອີ ໃຫ້ໂຈນມາທຳລາຍໂລດບໍ່? ໂອ້ຍ ຫຍຸ້ງສະໝອງເດ້. ບຸນເອື້ອຍລອຍເພິ່ນຈົນວ່າໂຈນຊິມາກໍມາໂລດ ຍອມນຳຜົວແລ້ວ ໄປດົນໄປໂດ ໄປໂພດໄປໂພ. ຫຍຸ້ງສະໝອງ ຫຍຸ້ງສະໝອງ. ເອົາ ມື້ນີ້ຈະຫຍຸ້ງສະໝອງເລີຍບໍ່? ບໍ່ເປັນຫຍັງ ຂ້ອຍຊິມານັ່ງເວົ້າເປັນໝູ່ມື້ນີ້. ຫຍຸ້ງສະໝອງ ສະໝອງຊິໄປ ຄິດນຳຜົວນຳບໍ່? ແມ່ນ. ເອີ ຄິດນຳຜົວຈົນຫຍຸ້ງສະໝອງນີ້ແຫຼະ ບ່າວນົງຈະບໍ່ຢາກເອົາເມຍ. ເອີ ເອີ ບຸນເພັງປັນໃຫ້ອ້າຍກິນນຳ. ກິນ ກິນຫຳ. ອື້ຫື ສົ້ມແຂ້ວ. ໄປເລີຍເດີ ອ້າຍເກິ່ງພຸ້ນ ພຸ້ນ ອ້າຍເກິ່ງເພິ່ນ. ເອົາ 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 ມາແລ້ວ ເຈົ້າ ເຈົ້າເປັນນົວ ເຈົ້າ ເຈົ້າຢາກ ເຈົ້າເກີດນ້ຳຕານ ນົວຫ້າໃຫ້ເຈົ້າ ນົວຫ້າໃຫ້ເຈົ້າ. ເອີ ອັນນີ້ ເອີ ບຸນມີນີ້ ພໍ່ແມ່ພີ່ນ້ອງ ລາວບໍ່ມັກໃຫ້ຜູ້ໃດອຸ້ມ ແລະ ບໍ່ມັກໃຫ້ຜູ້ໃດຈັບ. ຄັນລາວຢູ່ຕາມທຳມະຊາດແບບນັ້ນ ລາວບໍ່ໄຫ້. ນັ້ນໆໆ ເຫັນບໍ່ ລາວຫຼິ້ນຜູ້ດຽວນະໄດ້ ແມ່ນບໍ່ເອື້ອຍລອຍ? ແມ່ນ ໂດຍ. ເອີ ຫຼິ້ນຜູ້ດຽວໄດ້ ຫຼິ້ນຜູ້ດຽວນະລາວບໍ່ໄຫ້ ນອກຈາກຍາມລາວຫິວນົມຫິວເຂົ້າເນາະ ແຕ່ຍາມລາວຢາກນອນນະລາວຢາກໄຫ້ ຢາກນອນແຫຼະ ເດັກນ້ອຍ. ເອີ ຄັນຢູ່ຜູ້ດຽວແບບນັ້ນຫັ້ນ ນັ້ນໆ ເຫັນບໍ່ ໄດ້ ຄັນຢູ່ແບບນັ້ນຫັ້ນ ກະຢ່າລາວ ໃຫ້ລາວດຶງໂລດ. ເອີ ໃຫ້ລາວດຶງ ຂໍໃຫ້ລາວ ຢ່າໃຫ້ລາວຍັດເຂົ້າປາກກໍພໍ. ນັ້ນ ມາແລ້ວບາດນີ້ ແດດແລ້ວເດ້. ໃຫ້ລາວຮຽນ ໃຫ້ລາວຮຽນຮູ້ດ້ວຍຕົນເອງ ລ້ຽງລູກແບບທັນສະໄໝ ໃຫ້ຫາປະສົບການດ້ວຍຕົວເອງ. ແຊບບໍ່ບັກລອຍ? ແຊບບໍ່? ແຊບບໍ່ຫຳ? ບໍ່ມີຄຳຕອບເລີຍບັກຫຼ້ານີ້ ຈົນເອີ້ນທັງບັກຫຼ້າ ບັກລອຍ ບັກຫຳ ກໍບໍ່ມີຄຳຕອບ. ແຊບບໍ່ອີ່ຫຼ້າ? ຄົນເຂົ້າໄປຫາແຕ່ງານ ຈັກແຊບ ຈັກແຊບບໍ່ແຊບເນາະ. ຕະໂກນທຳໄມ? ໂອ້ຍ ທຳໄມມັນກິນຈັກ ພໍ ພໍ ພໍ. ເອີ ຊື່ເດີ ເຈົ້າຊື່ເດີ. ພູດກ່ອນກໍເປັນຕົວ ຮ້ອນແລ້ວ. ລູກເພິ່ນກໍບໍ່ມັກ ນັ່ງໝ່ອງຮົ່ມເດ້. ເຢ້ ນະ ເຫັນບໍ່ ເຫັນເປັນນະ ຕິຢອກຊິກໍໄຫ້ແຫຼະ. ເພິ່ນນີ້ບໍ່ມັກໃຫ້ໝູ່ຈັບ ແຕ່ແລ່ນໄປຫາໝູ່. ເບິ່ງບ່າວນົງຊິຖາມເອື້ອຍລອຍເດີ ພໍ່ແມ່ພີ່ນ້ອງ. ເພິ່ນຊິຖາມວ່າ ອີ່ຫຍັງກໍວ່າເລື່ອງ ຄືວ່າເຈົ້າຊິດຶງໄຟເຂົ້າເຮືອນບໍ່? ແມ່ນ. ດຶງໄຟຈາກເຮືອນໃຜ? ເຮືອນນຸດ. ເພິ່ນ ອັນເຮືອນພໍ່ອານຸດນີ້ເພິ່ນເອົາມາແຕ່ໃສ? ເພິ່ນດຶງມາທາງໃດຄືບໍ່ເຫັນ? ຢູ່ເຮືອນ. ໃສຄືບໍ່ເຫັນສາຍໄຟ? ບ່າວລາວ ບ່າວລາວເວົ້າ. ໂອ້ ນີ້ໆ ພໍ່ແມ່ພີ່ນ້ອງ ເຮືອນຫຼັງນີ້ ນີ້ໆ ເພິ່ນດຶງຈາກເສົານັ້ນມາເຂົ້າຫຼັງນີ້ ແລ້ວດຶງສາຍດຽວມາໄປຫຼັງພຸ້ນ. ອໍ ແຕ່ກ່ອນເພິ່ນເຄີຍຢູ່ຫຼັງນີ້ ເພິ່ນເຄີຍຢູ່ຫຼັງນີ້ ແລ້ວບັດນີ້ເພິ່ນກໍດຶງສາຍດຽວດຶງໄປອັນຫຼັງໃໝ່. ໂອເຄເນາະ ແຕ່ກ່ອນເພິ່ນຢູ່ອາໄສຢູ່ຫຼັງນີ້ເດ້ ສອງສາຍສີດຳ ພໍ່ແມ່ພີ່ນ້ອງ. ໂອເຄ ເຂົ້າໃຈແລ້ວ ເຂົ້າໃຈແລ້ວ. ແລ້ວບັດນີ້ ອັນໄດ້ຍິນ FC ວ່າເອື້ອຍລອຍເພິ່ນຢາກເອົາໄຟເຂົ້າ ເອົາໄຟເຂົ້າ. ນ້ຳຕານຕົວນີ້ເລີຍ. ຮະ? ນ້ຳຕານເບິດເລີຍ. ເກືອຫຼາຍຫຼາຍເດີບ່າວນົງ. ເບິ່ງ ຂ້ອຍລອງຊິມເບິ່ງ. ແປ້ງນົວຫຼາຍ. ກິນແມ່ບັກຂາມຈະບໍ່ກິນນະ. ເຈັບທ້ອງ. ຂ້ອຍມັກແຈ່ວ ແຈ່ວນ້ຳ. ແປ້ງນົວຫຼາຍພຸ້ນເດີລອຍເດ້ ຜົມເຈົ້າຊິຫຼົ່ນເດ້. ຜົມຫຼົ່ນເດ້. ຫຼາຍຫຼາຍ. ເບິ່ງນີ້ຜົມ ເຫັນບໍ່ນີ້ ເຫັນບໍ່ ຜົມຂ້ອຍນີ້ຈົນເບິດ ກິນແປ້ງນົວຫຼາຍ. ເນາະ ເອົາ ພໍ່ແມ່ພີ່ນ້ອງ ຕໍ່ເລື່ອງເມື່ອກີ້ ເພິ່ນກໍຢາກເອົາເຂົ້າຢູ່ ຖ້າເອົາເຂົ້ານີ້ ເຈົ້າຊິຫາຄ່າໄຟ ມາຈ່າຍຄ່າໄຟໄດ້ຢູ່ບໍ່ແຫຼະ? ໄປຫາເລື່ອງເງິນຢູ່ລາວ ແລ້ວໄປຫາເງິນຊິໄດ້ບໍ່ຈ້ະ? ເຈົ້າຊິຫາອີຫຍັງເອົາ? ຫາກົບຫາຂຽດ. ຮະ ປາ ຫາກົບຢູ່ປ່າ. FC ກໍເປັນຫ່ວງຢູ່ ຄັນເຈົ້າໄປແລ້ວເຈົ້າໄປລົ້ມຢູ່ໃນປ່າ ເຈົ້າຊິເຮັດຈັ່ງໃດ? ໄປກັບຜົວ. ໄປກັບອ້າຍເກິ່ງ. ແມ່ນ. ອາໂກຍ ຢ້ານແຕ່ໄດ້ໃຫ້ອ້າຍເກິ່ງແລ້ວໄປຫາເນາະ. ແມ່ນ. ຢ້ານແຕ່ ກໍຄືຫາກົບຫາຂຽດກໍພໍໄດ້ຢູ່ ພໍ່ແມ່ພີ່ນ້ອງ ຊ່ວງນີ້ ຄ່າໄຟນີ້ມັນບໍ່ແພງບໍ່? ພໍ່ອານຸດນີ້ເພິ່ນຈ່າຍແພງບໍ່? ແພງບໍ່? ເທົ່າໃດ? 50-60? 50-60. ໂອ້ 50-60. 3000 4000. 4000 ກີບນີ້. 3000. ພໍ່ອານຸດນີ້ຈ່າຍເທົ່າໃດ? 3000. ແມ່ນ ແຕ່ບໍ່ມີເງິນແລ້ວ ຈ່າຍ 60. ໝາຍຄວາມວ່າເຈົ້າຊິຈ່າຍໃຫ້ລາວບໍ່? ແມ່ນ. ຈ່າຍໃຫ້ລາວ 3000. ແມ່ນ. ຄືຈັ່ງຊີ້ ພໍ່ແມ່ພີ່ນ້ອງ ຄືເຮືອນຫຼັງນີ້ເພິ່ນຈ່າຍຄ່າໄຟນີ້ເດືອນລະ 50-60 ພັນ ກໍປະມານ 100 ບາດ ພໍ່ແມ່ພີ່ນ້ອງ 100 ກວ່າບາດນະ ກໍບໍ່ໄດ້ແພງ ພໍ່ແມ່ພີ່ນ້ອງ. ຂະໜາດເພິ່ນບໍ່ໄດ້ໃຊ້ແຕ່ໄດອັນເດ້ ພໍ່ແມ່ພີ່ນ້ອງ ໄດ້ໄດປ້ຳນ້ຳເນາະ ບໍ່ແມ່ນໄດປ້ຳນ້ຳເນາະ ເພິ່ນໃຊ້ແຕ່ປ້ຳນ້ຳພຸ້ນ ພຸ້ນແຫຼະ ກັບຊາດແດ່ ແລ້ວກໍໂທລະທັດແດ່ ທີວີນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ແພງ ບໍ່ແພງປານໃດ. ຄືເອື້ອຍລອຍເພິ່ນກໍຢາກໄດ້ຢູ່ໄຟ ເຈົ້າຢາກໄດ້ຢູ່ບໍ່? ຢາກໄດ້ຢູ່. ໂອ້ ກໍຢາກໄດ້ຢູ່ເນາະ ຄືເພິ່ນກໍຢາກໄດ້ ພໍໄດ້ໄຕ້ ພໍໄດ້ອັນນີ້ບໍ່? ຄັນໄດ້ໄຟແລ້ວເຈົ້າຊິໃສ່ຫຍັງເກາະ ປ້ຳນ້ຳບໍ່? ປ້ຳນ້ຳ. ປ້ຳນ້ຳເປີດເອົາຫັ້ນເນາະ. ແມ່ນ. ເຄື່ອງສູບນະ ເມື່ອຍຈະໄດ້ສູບເອົາໄດ້ ເອົາໄດ້ພວກກ່ອນເລີຍ. ຢູ່ພໍດີ. ເອົາ ເວົ້າພາສາລາວລຸ່ມ ຫາ FC ຢາກຟັງ ກໍຄືເອື້ອຍລອຍເພິ່ນວ່າ ຊັກຜ້າໃຫ້ ຊັກເຄື່ອງລະດຸ ລະດຸ ຄືຊັກຜ້າໃຫ້ລູກຄູ່ມື້ເນາະ. ຄູ່ມື້ ກໍບໍ່ໄດ້ຄູ່ມື້ ສອງສາມມື້ເທື່ອ ແຕ່ວ່າກໍສູບເອງແມ່ນບໍ່? ແມ່ນ. ຜົວບໍ່ໄດ້ສູບໃຫ້ເນາະ. ຜົວບໍ່ໄດ້ສູບໃຫ້. ຄືວ່າແຫຼະ ຜົວກໍບໍ່ໄດ້ຢູ່ ກໍຍາມທີ່ຊັກກະຜົວບໍ່ຢູ່ ກໍຕ້ອງຈຳເປັນສູບເອງແມ່ນບໍ່? ແມ່ນ. ນີ້ແຫຼະພໍ່ແມ່ພີ່ນ້ອງ ຂະໜາດຢູ່ເຮືອນເລີຍ ໄດ້ສູບນ້ຳໃຫ້ໝີເດ້. ໂອ້ ຢູ່ ເສີຍ ນອນກິນຢູ່ຫັ້ນແຫຼະ. ຂະໜາດຢູ່ໃນເຮືອນກໍຍັງບໍ່ສູບນ້ຳໃຫ້ເມຍ. ບໍ່ໄດ້ສູບຊ້ຳ. ຢູ່ແຕ່ຫັ້ນແຫຼະ ທັງເມົາເລີຍ ຢູ່ຊື່ໆ. ຄັນເມົາແລ້ວຄືນອນກິ້ງຢູ່ຫັ້ນແຫຼະ. ກິ້ງ. ນີ້ແຫຼະ ກໍຢາກຮ້າຍ. ເຈົ້າກໍຢາກຮ້າຍເນາະ. ຢາກຫາ ຈັກຊິຊັກຜ້າຊັກແພໃຫ້ລູກ. ລູກນີ້ຂ້ອຍເອົາຜູ້ດຽວ ບໍ່ໄດ້ເອົາຊ່ອຍ. ລູກກໍເອົາຜູ້ດຽວ. ເອົາຜູ້ດຽວລະ. ຂະໜາດເອົາຜູ້ດຽວໄປ. ເອົາ ກິນທາງນີ້. ຂ້ອຍກໍໄຫ້ຕອນນັ້ນ. ຕອນນັ້ນເຈົ້າຈົນໄຫ້. ຂ້ອຍກໍໄຫ້ ຢາກເອົາລູກເລີຍ. ແບບນ້ອຍເນື້ອຕ່ຳໃຈເນາະ. ແມ່ນ. ເມື່ອຍແຮງ ມີແຕ່ ອີ່ຫຍັງກໍມີແຕ່ ຂໍອະໄພພໍ່ແມ່ພີ່ນ້ອງ ອີ່ຫຍັງກໍມີແຕ່ກູ ອີ່ຫຍັງກໍກູນີ້ ຊັກເສື້ອຊັກຜ້າກໍກູນີ້ ແມ່ນບໍ່? ລ້າງຖ້ວຍກໍກູນີ້ ເຮັດກິນກໍກູນີ້ ແມ່ນບໍ່? ເມື່ອຍໝົດເລີຍ. ອີ່ຫຍັງກໍກູນີ້ ຂໍອະໄພພໍ່ແມ່ພີ່ນ້ອງ ກໍຄືເອື້ອຍລອຍເພິ່ນກໍຕ້ອງການຢູ່ໃຫ້ພີ່ນ້ອງ ຕາມທີ່ບ່າວນົງກະດິຕົນລາວ ຖ້າມາຖາມຕາມຄວາມເປັນຈິງກະ ຖ້າມີປ້ຳນ້ຳແບບໂຊລາເຊວຄືຊ່ວງນີ້ກະຄັກຢູ່ໃຫ້ພີ່ນ້ອງ. ໂຊລາເຊວ ບໍ່ຊິບອກເຈົ້າ. ຕາຍແລ້ວ. ໂຊລາເຊວຫັ້ນ ໂຊລາເຊວ ມັນແຕກແລ້ວ. ອັນໂຕເປັນຫຼອດໄຟນະ. ແມ່ນ. ໂຕໃດແຕກ? ໂຕຮັບແສງແດດນະ. ແມ່ນ. ມັນຄືແຕກ ມັນຕົກບໍ່? ມັນຕົກ. ຂ້ອຍໄປຕັກນ້ຳ ຂ້ອຍເຫັນ ອ້າວ ຄືລັກຢອກຢູ່ຕາລາງພຸ້ນ. ແຕກໝົດເລີຍ ບໍ່ມີໃຜເລີຍ. ແສງໂຊລາເຊວແຕກ. ໂຊລາເຊວຫັ້ນແຕກໝົດ. ປາ ລາວໄປເກາະໄວ້ຢູ່ໃສ? ຢູ່ເທິງຫຼັງຄາບໍ່? ຫຼັງຄາພຸ້ນ. ລົມມັນມາບໍ່? ແມ່ນ ມັນລົມວຸ່ນໆໆໆ. ໂອ້ ບໍ່ໄດ້ ປົກກະຕິເຂົາກະເອົາໄວ້ຢູ່ເທິງຫຼັງຄາແຫຼະ ພໍ່ແມ່ພີ່ນ້ອງ. ແລ້ວບັດນີ້ມັນກໍບໍ່ໄດ້ສັ່ນປານໃດ ຫຼັງຄາໂຕນັ້ນນັ້ນເນາະ ໂຕນັ້ນ. ແຕກແລ້ວ ຊິເຮັດຫຍັງອີກຈັກ. ແຕກ ບໍ່ມີໃຜ ບໍ່ມີໃຜແຍງເບິ່ງເລີຍເນາະ ບັດນີ້ເນາະ. ບໍ່ມີເລີຍ. ໂອ້ຍ ຂ້ອຍກໍໄຫ້ ເຮັດຄືລຳບາກ. ອັນນີ້ແຫຼະພໍ່ແມ່ພີ່ນ້ອງ ໄກ່ ຂ້ອຍໃນ ຕັດໃຈມັນບໍ່ໄດ້ ລະເບີດເຂີນ ແບບເຂີນວ່າຈັ່ງໃດ? ຫາຍໃຈບໍ່ໄດ້ ຫາຍໃຈບໍ່ທົ່ວທ້ອງບໍ່? ແມ່ນ ໂອ້ ຄິດກໍໄປໄດ້. ຄືເອື້ອຍລອຍເພິ່ນວ່າ ຄັນມັນຄືຄິດຫຼາຍແຫຼະ ມັນຢາກເປັນທົ່ວທີບແລ້ວເນາະ. ຄືຕາຍ. ຄືມັນຄືຄິດຫຼາຍ ຄືບັນຫາຫຼາຍເລື່ອງໃນຄອບຄົວຫັ້ນແຫຼະ ພໍ່ແມ່ພີ່ນ້ອງ. ເອື້ອຍລອຍເພິ່ນກໍຢາກເມື່ອຍ ຢາກເປັນແນວ ຢາກເປັນທົ່ວທີບແລ້ວນະ. ເປັນ. ພໍ່ແມ່ພີ່ນ້ອງ ເຂົ້າໃຈ ເຂົ້າໃຈ. ນີ້ແຫຼະເອື້ອຍເອີຍ ທີ່ວ່າເພິ່ນກະໃຫ້ມາຖາມເນາະວ່າ ຄ່າຟອກຄ່າໄຟກະບໍ່ໄດ້ແພງ ແຕ່ຄວາມຈຳເປັນເພິ່ນກະແຄ່ຢາກໄດ້ ກະຢາກໄດ້ຢູ່ໄຟນີ້ ບໍ່ແມ່ນວ່າເວົ້າໃຫ້ເພິ່ນດອກ ບໍ່ແມ່ນວ່າເວົ້າໃຫ້ເພິ່ນໄດ້ ແຕ່ວ່າຄວາມຈຳເປັນເພິ່ນກະຢາກໄດ້ ແຕ່ວ່າມັນກະບໍ່ໄດ້ແພງ. ຖ້າດຶງມາຈາກເຮືອນເພິ່ນ ດຶງຈາກເຮືອນເພິ່ນນີ້ກະ ເດືອນໜຶ່ງກະຈ່າຍແຄ່ 30-40 ພັນກີບ 40 ພັນກີບກໍປະມານ 50 ບາດ 60 ບາດໄປພີ່ນ້ອງ. ຄັນ ເພາະວ່າຕ້ອງໃຊ້ລວມກັບຊ່າງເພິ່ນນີ້ ພີ່ນ້ອງ ກໍຊິບໍ່ເປັນຫຍັງດອກ. ຖ້າດຶງເຂົ້າມາຕົງໆຈາກເສົາໃຫຍ່ເລີຍ ມັນກໍຊິແພງແດ່ ພີ່ນ້ອງ. ເອົາ ໄປພີ່ນ້ອງ ຄືຈຸດປະສົງເອື້ອຍກໍຢາກໄດ້ອີ່ຫຼີເນາະ ໄຟນີ້ເນາະ. ແມ່ນ. ເພາະວ່າຕອນນີ້ກໍແສງໂຊລາເຊວກໍແຕກ. ບໍ່ຈອຍມາແລ້ວ ບໍ່ວຽງມາ. ມານຳກັນເນາະ. ມານຳກັນກັບບ່າວນົງ. ບ່າວນົງມາກ່ອນເລີຍມື້ນີ້. ອ້າວ ກິນອີກແລ້ວ. ອັນອົກນີ້ຜິດ ອັນອົກນີ້ຜິດເຈີ ເປັນຕະບູນນ້ອງບອຍ. ຄືເຈົ້ານະທຳ ບ່າວວຽງ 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 ມີວ່າບ່າວວຽງກັບ ຄືເອື້ອຍເພິ່ນຄິດຫຼາຍຄູ່ມື້ ຄູ່ມື້ຈົນເມື່ອຍ ຈົນໄຫ້ບໍ່? ກ່ອນໄຫ້. ຂ້ອຍບໍ່ໄດ້ກິນເຂົ້າເລີຍ ຂ້ອຍນອນເລີຍ. ຄິດຫຼາຍເນາະ. ຄິດຫຼາຍ. ຄືຢາກຕາຍ ຢາກຕາຍຢູ່ຫັ້ນແຫຼະ ຂ້ອຍຄູ່ມື້ ຄູ່ມື້. ຜົວບໍ່ໄດ້ຄິດຫຍັງເລີຍ ບໍ່ໄດ້ ຜົວເມຍມາເຮັດແບບນັ້ນ ບໍ່ໄດ້ຄິດແບບນັ້ນເລີຍທຸກຄົນ. ອ້າຍເກິ່ງນະບໍ່ໄດ້ຄິດຫຍັງເລີຍ. ບໍ່ໄດ້ຄິດຫຍັງ ໄປທາງນັ້ນເດ້ ຢູ່ທາງນັ້ນ ໄປເຮືອນ ໄປເໜືອກໍ ໄປລົງເໜືອຂຶ້ນໃຕ້ກໍຢູ່ຫັ້ນແຫຼະ. ຢູ່ຫັ້ນເສີຍ. ບໍ່ໄດ້ຄິດຫາ ເປັນແບບນັ້ນນະ ມັນກິນຢາ ຜົວນະ ຜົວ ໄປເອົາຕະບຸນປີ ຕະບຸນເຊື່ອເຂົາ ເອົາພຸ້ນເຈາະຢາໄດ້. ເປັນພະຍາດ. ແມ່ນແຫຼະ ຄືເອື້ອຍລອຍວ່າ ເອື້ອຍລອຍບໍ່ມີພໍ່ບໍ່ມີແມ່ ກໍຢາກເພິ່ງຜົວຫັ້ນແຫຼະເນາະ. ຄັນຮູ້ຈັ່ງຊີ້ບໍ່ເອົາຊ້ຳ. ບໍ່ເອົາ. ບໍ່ເອົາຊ້ຳ ຜູ້ແບບນັ້ນ. ອ້າຍໆເພິ່ນມາພໍດີ ພໍດີເພິ່ນນະ. ປຶ້ງກໍຄືທີ່ເພິ່ງ ພໍ່ແມ່ພີ່ນ້ອງ ຄືເອື້ອຍລອຍເພິ່ນກໍຢາກເພິ່ງຜົວນັ້ນແຫຼະ ຢາກເພິ່ງຜົວ ແຕ່ຜົວກໍເປັນຈັ່ງຊີ້. ເອົາຜົວແລ້ວ ຄືຊິສະບາຍເນາະ. ແມ່ນ ຄືສະບາຍ. ບັດນີ້ພັດໄດ້ຜົວແລ້ວພັດ ກໍຕາຍໝົດ ໃຜຊິເບິ່ງຂ້ອຍ. ຜົວເບິ່ງຂ້ອຍນີ້. ໂອ້ ຜົວນີ້ບໍ່ຢາກເບິ່ງນະ ແບບນັ້ນນະ. ຄືຜູ້ບ່າວ. ຍັງບໍ່ມີ ມີເມຍເລີຍ ຄືເຮັດແບບນັ້ນ. ແຕ່ກີ້ວ່າບໍ່ມີເມຍເນາະ ພັດມີເມຍແລ້ວພັດຍັງເປັນຄືເກົ່າຢູ່. ເປັນຄືເກົ່າ ຕອນນັ້ນກິນເບຍມາ ເປັນຜູ້ບ່າວຫັ້ນ. ແລ້ວຕອນເປັນຜູ້ບ່າວນະ ກິນເບຍມາແລ້ວ ກິນເຫຼົ້າ. ຖິ້ມຢາມ້າແລ້ວມາກິນເຫຼົ້າ. ນ້ຳເປັນເນາະ. ອຸກໃນໃຈເລີຍຕອນນັ້ນ. ອຸກຄູ່ມື້ບໍ່? ຄູ່ມື້ເລີຍ. ຄູ່ມື້ເລີຍ. ໂອ້ຍ ອົດເອົາແຫຼະ. ໃຊ່ ແຕ່ນ້ຳຕາອອກແລ້ວ ເລີຍເຮັດແນວໃດ ບອກຜົວ ຜົວບໍ່ຟັງ. ຜົວກັບຜົວບໍ່ຟັງ ຟັງກໍຟັງ ຟັງທີ່ຫູຂວາອອກທາງຫູຊ້າຍ. ແມ່ນ. ກູກໍຮອນໄດ້ບໍ່ນ້ອງ ດາລາງາຍ ດາລາງາຍບໍ່? ບໍ່ ກູຮອນຂະໜາດນັ້ນ ກູໃຫຍ່ໄປໃຫຍ່ ຜົວ. ຫຶນກໍເສຍຈັ່ງໃດເນາະ ຫຶນກັບຜົວເຈົ້າຂອງກໍອົດເອົາແຫຼະ. ໂອ້ຍ ຂ້ອຍອົດບໍ່ໄດ້. ຢາກຮ້າຍ ຢາກຮ້າຍຜົວ. ເອີ້ນວ່າຫຶນ ຫຶນ. ມື້ຄືນນີ້ເດ້ ບໍ່ເຫັນອອກ ຢູ່ພີ້ຫັ້ນເດີ. ມື້ຄືນນີ້ກໍບໍ່ມານອນເຮືອນນະ ວ່າຊັ້ນຊະ. ນອນຢູ່ເຮືອນ. ໄປເຮືອນຜີກໍໄປນອນເຮືອນຜີ. ເອົາເລີຍ ນອນເຮືອນຜີ. ແມ່ນ. ໂອ້ຍ ມາໄປ ຜົວເຈົ້າຊິອອກແລ້ວ ເຂົາໄປຢູ່ໃສ ມັນຊິອອກ. ມື້ນີ້ກໍໄປປົງສົບແຮງຖືກລາວແລ້ວ ບັດນີ້ ໄປເລີຍ. ຍັງບໍ່ໄດ້ປົງບໍ່? ຍັງ ປົງຕອນທ່ຽງ. ຕອນນັ້ນແກະຮັດເຊືອກ ແກະຮັດສົງອີກ. ເອົາແລ້ວວ່າ ນີ້ບອກໂລດ ລູກອວຍພອນນີ້ແຫຼະ ອວຍພອນວິໄລຫັ້ນ. ລູກອວຍພອນວິໄລ ເປັນຜູ້ຢືນຢັນນອນຢັນເລີຍ ວ່າ ຖາມເອົານັ້ນຂ້ອຍກໍໄດ້ ວ່າໄອ້ເກິ່ງເມົາແລ້ວນີ້ ໂອ້ໂຫ ມັນຫາດຂ້ອຍຕອນນັ້ນ ບໍ່ເປັນຄູ່ຄົນແລ້ວນະ. ຫາດຂ້ອຍ ໄປເຮັດແນວໃດ ເຮັດເນາະ ຄືມັນຄືຄົນຕາຍ. ໄລ່ເມຍພຸ້ນ ບໍ່ ຫາເຮັດເມຍພຸ້ນ. ຈັ່ງຊີ້ກໍມີເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຊີວິດຄູ່ນີ້ມັນລຳບາກອີ່ຫຼີເນາະ. ລຳບາກເດີ ບໍ່ນ້ອງ ເອົາໃນອີກຢ່າງ ບໍ່ໃຫ້ບໍ່ລຸງເອົາເມຍອີກ. ລາວເອີຍ ລາວວ່າຢ່າໃຫ້ເອົາເມຍເດີ ລຳບາກອີ່ຫຼີ. ຊ່າງວ່າແທ້. ເບິ່ງ ລຸກໆ ຊັ້ນ. ເອົ້າ ລຳບາກເດີ. ລຳບາກບໍ່? ເອົາເມຍບໍ່ລຳບາກ ຫຼືວ່າເອົາຜົວນີ້? ເອົາເມຍຄືກັນ ເອົາຜົວ. ມັນໜຸຍ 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 ມັນໜຸຍ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ເນາະ. ຫຼັງຈາກທີ່ສຳພາດເອື້ອຍລອຍ ກໍຖືວ່າແບບ ຮະ ເຈົ້າຊິເຂົ້າໄປເຮືອນແມ່ລູກຫາຊື້ດິນບໍ່? ຄັນບ່າວແສນມາກໍຊິໄປຢູ່. ເອົາ ບໍ່ໄດ້ມາບໍ່? ຍັງວ່າບໍ່ເຫັນເພິ່ນແຊັດມາ. ເອົາ ອຳລາພາຈາກພໍ່ແມ່ພີ່ນ້ອງແດ່ ບາຍບາຍ. ສະບາຍດີ FC. ໂດຍ ຂອບມົກຂອບໃຈ. ຈາກໄປໃສນີ້ນະ?